ຜູ້ທີ່ໃຊ້ງານລະບົບໂປຣແກຣມສະບາຍຊອບຂອງພວກເຮົາ, ເວລາຮັບເງິນຈາກລູກຄ້າ ບໍ່ຈຳເປັນທີ່ຈະຕ້ອງໃຫ້ລູກຄ້າປ້ອນຈຳນວນເງິນເອງ, ແລ້ວກໍບໍ່ຈຳເປັນທີ່ຈະໃຫ້ລູກຄ້າແຄປຈໍ ຫຼື ຖ່າຍຮູບຂໍ້ມູນຂອງການໂອນເອົາໄວ້, ເພາະວ່າລະບົບໂປຣແກຣມສະບາຍຊອບຂອງພວກເຮົາໄດ້ພັດທະນາຟັງຊັນຕົວໃໝ່ ທີ່ມັນສາມາດລິງເຂົ້າກັບລະບົບບັນຊີທະນາຄານໄດ້ໂດຍຕົງເລີຍ. ເວລາທີ່ເຮົາຂາຍສິນຄ້າ, ລະບົບໂປຣແກຣມຈະສ້າງ QR code ຂຶ້ນມາເອງ ທີ່ມີທັງຈຳນວນເງິນ ແລະກະເລກບັນຊີທະນາຄານທີ່ຈະຜູກກັບລະບົບ. ແລ້ວລູກຄ້າມີແຕ່ໃຊ້ໂທລະສັບສະແກນທີ່ QR code ຂຶ້ນມາໜ້າຈໍ, ສະແກນແລ້ວກໍກົດຈ່າຍໄດ້ເລີຍ. ດຽວເຮົາຈະມາສາທິດການໃຊ້ງານໃຫ້ເບິ່ງ. ອັນນີ້ກໍຄື QR code ທີ່ລະບົບໂປຣແກຣມທີ່ສ້າງ QR code ຂຶ້ນມາໃຫ້. ພຽງແຕ່ເຮົາເຂົ້າໄປໃນແອັບຂອງທະນາຄານ, ຈະເປັນທະນາຄານໃດກໍໄດ້, ເພາະວ່າປັດຈຸບັນນີ້ຈະເປັນລາວ QR ຫຼືວ່າ ແລັບເນັດແລ້ວ. ເວລາທີ່ເຮົາສະແກນກໍຈະມີຈຳນວນເງິນຂຶ້ນມາໃຫ້ເຮົາພ້ອມ, ສາມາດກົດຊຳລະຄ່າສິນຄ້າໄດ້ເລີຍ. ຫຼັງຈາກລູກຄ້າກົດຊຳລະເງິນປຶບ, ລະບົບທະນາຄານຈະກວດສອບວ່າມີຍອດເງິນເຂົ້າບັນຊີແລ້ວຫຼືບໍ່. ຫຼັງຈາກນັ້ນ, ລະບົບຂອງທະນາຄານຈະເປັນໂຕສົ່ງຂໍ້ມູນມາຫາເຄື່ອງແຄດເຊຍເພື່ອຢືນຢັນ. ຫຼັງຈາກເຄື່ອງແຄດເຊຍໄດ້ຮັບຂໍ້ມູນຢືນຢັນວ່າມີການໄດ້ຮັບເງິນແລ້ວຈາກລະບົບທະນາຄານ, ເຄື່ອງແຄດເຊຍຈະເປັນໂຕບັນທຶກບິນຂາຍເອງ ແລ້ວກໍພິມບິນຂາຍໃຫ້ລູກຄ້າໄດ້ເລີຍ. ສຳລັບລູກຄ້າທ່ານໃດທີ່ກຳລັງໃຊ້ລະບົບໂປຣແກຣມສະບາຍຊອບຂອງເຮົາຢູ່, ທ່ານສາມາດອັບເດດລະບົບຊອບແວຂອງທ່ານໄດ້ ຫຼືວ່າສາມາດຕິດຕໍ່ສອບຖາມຂໍ້ມູນເພີ່ມເຕີມຈາກສູນຊັບພອດຂອງພວກເຮົາໄດ້ທີ່ເບີ 020 5888 2022.